ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອັນລະບຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນຈັນ ວັນທີ 27 ກໍລະກົດ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມກັບຂ້າພະເຈົ້າ ສຸລິວັນ ຜົນຢ້ຽມ ໃນການນຳສະເໜີຂ່າວເຊົ້າໃນພາກນີ້. ເຈົ້າ, ມີຫຼາຍຂ່າວເຊັ່ນເຄີຍມານຳສະເໜີ. ເລີ່ມຕົ້ນດ້ວຍຂ່າວທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ເປັນປະທານ ແລະ ຊີ້ນຳກອງປະຊຸມສຳມະນາທິດທາງ ແລະ ແຜນພັດທະນາເຂດແຄວ້ນສີ່ແຂວງພາກໃຕ້ ເພື່ອເປັນການເຊື່ອມຈອດເສດຖະກິດກັບປະເທດໃກ້ຄຽງ ແລະ ພາກພື້ນ. ໃນວັນທີ 23 ກໍລະກົດ 2026 ທີ່ແຂວງຈຳປາສັກ ໄດ້ຈັດກອງປະຊຸມສຳມະນາທິດທາງ ແລະ ແຜນພັດທະນາເຂດແຄວ້ນສີ່ແຂວງພາກໃຕ້ ເພື່ອເຊື່ອມຈອດເສດຖະກິດກັບປະເທດໃກ້ຄຽງ ແລະ ພາກພື້ນ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ໂດຍມີບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ເລຂາພັກແຂວງ, ຮອງເລຂາພັກແຂວງ, ບັນດາປະທານ, ຮອງປະທານຄະນະກຳມະການປົກຄອງແຂວງຈາກສີ່ແຂວງພາກໃຕ້, ຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື. ຕາງໜ້າຈາກບັນດາກະຊວງ, ຂະແໜງການອ້ອມຂ້າງສູນກາງ ແລະ ທ້ອງຖິ່ນທີ່ກ່ຽວຂ້ອງໄດ້ເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ດຳເນີນໄປເປັນເວລາໜຶ່ງວັນເຕັມ, ໂດຍມີຈຸດປະສົງເພື່ອສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ ແລະ ວຽກຈຸດສຸມເຄັ່ງຮ້ອນໃນ 6 ເດືອນຕົ້ນປີ, ພ້ອມທັງວາງທິດທາງແຜນການວຽກຈຸດສຸມ 6 ເດືອນທ້າຍປີ 2026. ທັງເປັນການຜັນຂະຫຍາຍມະຕິຂອງຄະນະບໍລິຫານງານສູນກາງພັກ ສະໄໝທີ 12 ສະບັບເລກທີ 22/ຫສພ ລົງວັນທີ 1 ເມສາ 2026 ແລະ ແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 61/ຫສນຍ ລົງວັນທີ 22 ເມສາ 2026 ໃນການສ້າງແຜນພັດທະນາເຂດແຄວ້ນ ຕິດພັນກັບຍຸດທະສາດເຊື່ອມຈອດເສດຖະກິດກັບປະເທດໃກ້ຄຽງ ແລະ ພາກພື້ນ. ຕະຫຼອດໄລຍະຂອງການດຳເນີນກອງປະຊຸມ, ຜູ້ທີ່ເຂົ້າຮ່ວມໄດ້ຮັບຟັງການລາຍງານຈາກກະຊວງການເງິນ ກ່ຽວກັບການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນຕົ້ນປີ, ທິດທາງແຜນການ 6 ເດືອນທ້າຍປີ 2026 ແລະ ຄວາມຄືບໜ້າການສ້າງແຜນພັດທະນາເຂດແຄວ້ນ ຕິດພັນກັບຍຸດທະສາດເຊື່ອມຈອດເສດຖະກິດ ແລະ ການນຳສະເໜີກ່ຽວກັບການພັດທະນາເສດຖະກິດສັງຄົມ ແລະ ທິດທາງໃນການສ້າງແຜນພັດທະນາເຂດແຄວ້ນຂອງບັນດາສີ່ແຂວງພາກໃຕ້ ຈາກຜູ້ຕາງໜ້າສີ່ແຂວງ. ຈາກນັ້ນ, ບັນດາກະຊວງ, ສະຖາບັນ ແລະ ອົງການປົກຄອງສີ່ແຂວງພາກໃຕ້ກໍໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ການຊຸກຍູ້ສ້າງແຜນພັດທະນາເຂດແຄວ້ນ, ໂດຍສະເພາະທິດທາງໃນການພັດທະນາເຂດແຄວ້ນສີ່ແຂວງພາກໃຕ້ໃນຕໍ່ໜ້າ, ເພື່ອສຸມທຸກສະຕິປັນຍາ, ກຳນົດທິດທາງນຳໄປຈັດຕັ້ງປະຕິບັດແຜນພັດທະນາເຂດແຄວ້ນໃຫ້ປາກົດຜົນເປັນຮູບປະທຳ. ໃນຕອນທ້າຍຂອງກອງປະຊຸມ, ທ່ານນາຍົກລັດຖະມົນຕີກໍໄດ້ມີຄຳເຫັນຊີ້ນຳ ແລະ ໃຫ້ທິດທາງຕໍ່ກັບບັນດາກະຊວງ, ຂະແໜງການສູນກາງ ແລະ ສີ່ແຂວງພາກໃຕ້, ໂດຍໃຫ້ສຸມໃສ່ຜັນຂະຫຍາຍແຜນພັດທະນາເຂດແຄວ້ນໃຫ້ປາກົດຜົນເປັນຮູບປະທຳ, ເປັນຕົ້ນແມ່ນຍົກລະດັບຂະແໜງກະສິກຳ, ຫັນຈາກການຜະລິດແບບດັ້ງເດີມໄປສູ່ການຜະລິດແບບທັນສະໄໝ ເພື່ອເປັນສິນຄ້າສົ່ງອອກ, ເນັ້ນການສ້າງແບຣນຜະລິດຕະພັນ ແລະ ຮັບປະກັນການສະໜອງນ້ຳເພື່ອການຜະລິດ, ສົ່ງເສີມພະລັງງານສີຂຽວ, ເພີ່ມທະວີການນຳໃຊ້ພະລັງງານທົດແທນເພື່ອຄວາມຍືນຍົງທາງດ້ານສິ່ງແວດລ້ອມ, ເພີ່ມມູນຄ່າແຮ່ທາດ ໂດຍຫັນຈາກການສົ່ງອອກແຮ່ດິບມາເປັນການສ້າງໂຮງງານແປຮູບອາລູມີນາ ເພື່ອສ້າງມູນຄ່າເພີ່ມ, ພັດທະນາພະລັງງານສະອາດ, ສືບຕໍ່ໃນການພັດທະນາພະລັງງານນ້ຳ, ພະລັງງານແສງຕາເວັນ ແລະ ພະລັງງານລົມໃຫ້ຮອບດ້ານ, ຊຸກຍູ້ການນຳໃຊ້ລົດໄຟຟ້າ ໂດຍສົ່ງເສີມການນຳໃຊ້ຍານພາຫະນະໄຟຟ້າເຂົ້າໃນຂະແໜງການຂົນສົ່ງ ແລະ ການທ່ອງທ່ຽວ, ຍົກລະດັບການທ່ອງທ່ຽວ, ເນັ້ນການບໍລິການທີ່ມີຄວາມປອດໄພຮອບດ້ານ, ພ້ອມທັງເຊື່ອມໂຍງການທ່ອງທ່ຽວກັບບັນດາປະເທດເພື່ອນມິດ, ພັດທະນາໂຄງຮ່າງພື້ນຖານ ແລະ ໂລຈິສຕິກ, ຍົກລະດັບລະບົບການຂົນສົ່ງໃຫ້ກາຍເປັນສູນກາງການເຊື່ອມໂຍງເຊື່ອມຈອດເຂດແຄວ້ນ, ສຸມໃສ່ການຍົກລະດັບວຽກງານສາທາລະນະສຸກ, ການສຶກສາ ແລະ ເລັ່ງໃສ່ການພັດທະນາຊົນນະບົດເພື່ອລຶບລ້າງຄວາມທຸກຍາກ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ຮັບປະກັນຄວາມສະຫງົບ, ຄວາມຮຽບຮ້ອຍ ແລະ ສະຖຽນລະພາບທາງດ້ານການເມືອງຢ່າງທົ່ວເຖິງ. ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດຂອບການຮ່ວມມືແມ່ນ້ຳຂອງສາທາລະນະລັດເກົາຫຼີ ຄັ້ງທີ 14 ທີ່ຈັດຂຶ້ນຢູ່ທີ່ນະຄອນຫຼວງມະນີລາ ປະເທດຟີລິບປິນ. For the photo, kindly look towards the center camera in three, two, one. ໃນວັນທີ 23 ກໍລະກົດ 2026 ທີ່ນະຄອນຫຼວງມະນີລາ ປະເທດຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດ ຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ຄັ້ງທີ 14 ໂດຍການເປັນປະທານຮ່ວມຂອງທ່ານ ສີຫາສັກ ພວງເກດແກ້ວ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດໄທ ແລະ ທ່ານ ໂຊຮຸນ ລັດຖະມົນຕີກະຊວງການຕ່າງປະເທດ ສາທາລະນະລັດເກົາຫຼີ, ເຊິ່ງຈັດຂຶ້ນຄຽງຄູ່ກັບກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 59 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ. ກອງປະຊຸມດັ່ງກ່າວມີລັດຖະມົນຕີຕ່າງປະເທດ ແລະ ຫົວໜ້າຄະນະຜູ້ແທນຈາກປະເທດສະມາຊິກຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ປະກອບດ້ວຍ ກຳປູເຈຍ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມຽນມາ, ໄທ, ຫວຽດນາມ ແລະ ສາທາລະນະລັດເກົາຫຼີ ເຂົ້າຮ່ວມ ເພື່ອຕີລາຄາຄືນໝາກຜົນຂອງການຮ່ວມມືໃນໄລຍະທີ່ຜ່ານມາ ກໍຄືບັນດາແຜນງານ, ໂຄງການທີ່ນອນຢູ່ໃນແຜນປະຕິບັດງານ ພາຍໃຕ້ຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ສະບັບປີ 2021 ເຖິງ 2025 ພ້ອມທັງໄດ້ປຶກສາຫາລື ແລະ ແລກປ່ຽນຄຳເຫັນກ່ຽວກັບການກຳນົດແຜນງານ ແລະ ທິດທາງໃນຕໍ່ໜ້າ, ໂດຍເນັ້ນໃສ່ສາມເສົາຄ້ຳ ປະຊາຊົນ, ຄວາມຈະເລີນຮຸ່ງເຮືອງ ແລະ ສັນຕິພາບ ແລະ ເຈັດຂົງເຂດການຮ່ວມມືບຸລິມະສິດ ຄື ວັດທະນະທຳ ແລະ ການທ່ອງທ່ຽວ, ການພັດທະນາຊັບພະຍາກອນມະນຸດ, ການພັດທະນາກະສິກຳ ແລະ ຊົນນະບົດ, ພື້ນຖານໂຄງລ່າງ, ເຕັກໂນໂລຊີຂ່າວສານ ແລະ ການສື່ສານ, ສິ່ງແວດລ້ອມ ແລະ ສິ່ງທ້າທາຍຕໍ່ຄວາມໝັ້ນຄົງທີ່ບໍ່ແມ່ນການທະຫານ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ໝາກຜົນຂອງການຮ່ວມມືພາຍໃຕ້ຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ຕະຫຼອດໄລຍະທີ່ຜ່ານມາ, ກໍຄືການຈັດຕັ້ງປະຕິບັດແຜນງານສະບັບທີ່ຜ່ານມາ, ເຊິ່ງໄດ້ສົ່ງເສີມການສ້າງຂີດຄວາມສາມາດ, ການພັດທະນາຊັບພະຍາກອນມະນຸດ, ການຮ່ວມມືທາງດ້ານສາທາລະນະສຸກ, ດິຈິຕອນ, ສິ່ງແວດລ້ອມ ແລະ ການພັດທະນາຊຸມຊົນ ຜ່ານໂຄງການທີ່ໄດ້ຮັບການສະໜັບສະໜູນຈາກກອງທຶນຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ. ພ້ອມດຽວກັນນີ້ ກໍໄດ້ສະເໜີບາງທິດທາງ ແລະ ແຜນການຮ່ວມມື ໂດຍໃຫ້ເນັ້ນຄວາມສຳຄັນຕໍ່ກັບການພັດທະນາຊັບພະຍາກອນມະນຸດ, ການພັດທະນາທັກສະດ້ານດິຈິຕອນ, ການສົ່ງເສີມການເຕີບໂຕສີຂຽວ, ພະລັງງານສະອາດ, ການຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ, ການພັດທະນາເວທີເຄືອຂ່າຍທຸລະກິດດິຈິຕອນແມ່ນ້ຳຂອງ ສາທາລະນະລັດເກົາຫຼີ, ການເຊື່ອມໂຍງພາກພື້ນ ແລະ ການແລກປ່ຽນລະຫວ່າງປະຊາຊົນ. ພິເສດ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຢ້ຳຄວາມສຳຄັນຂອງການເຊື່ອມໂຍງພາກພື້ນ ເພື່ອສະໜັບສະໜູນວິໄສທັດການປ່ຽນແປງຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ກາຍເປັນປະເທດທີ່ເຊື່ອມໂຍງ ແລະ ເຊື່ອມຈອດໃນພາກພື້ນ. ທ່ານຮອງນາຍົກລັດຖະມົນຕີຍັງໄດ້ຢືນຢັນຄວາມໝາຍໝັ້ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຮ່ວມມືຢ່າງໃກ້ຊິດກັບສາທາລະນະລັດເກົາຫຼີ ແລະ ບັນດາປະເທດສະມາຊິກແມ່ນ້ຳຂອງ ເພື່ອເຮັດໃຫ້ຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ມີປະສິດທິພາບ ແລະ ມີປະສິດທິຜົນຫຼາຍຂຶ້ນ. ກອງປະຊຸມໄດ້ຮັບຊາບເອກະສານສຳຄັນໜຶ່ງສະບັບ ຄື ຖະແຫຼງການຂອງປະທານຮ່ວມກອງປະຊຸມ ແລະ ອັດລົງດ້ວຍບັນຍາກາດແຫ່ງມິດຕະພາບ, ຄວາມເຂົ້າໃຈ ແລະ ຄວາມຕັ້ງໃຈຮ່ວມກັນທີ່ຈະສືບຕໍ່ພັດທະນາຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ໃຫ້ມີຄວາມເຂັ້ມແຂງ ແລະ ເກີດຜົນປະໂຫຍດຢ່າງເປັນຮູບປະທຳຕໍ່ປະຊາຊົນຂອງພາກພື້ນ. Narrowing the development gap in the ພ້ອມດຽວກັນນີ້, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ກໍໄດ້ນຳພາຄະນະຜູ້ແທນລາວສືບຕໍ່ໃນການເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນບວກ 3 ຄັ້ງທີ 27 ແລະ ກອງປະຊຸມເວທີພາກພື້ນອາຊຽນຄັ້ງທີ 33, ກອງປະຊຸມລັດຖະມົນຕີຕ່າງປະເທດຂອງກອງປະຊຸມສຸດຍອດອາຊີຕາເວັນອອກ EAS ຄັ້ງທີ 16. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນບວກ 3 ສາທາລະນະລັດປະຊາຊົນຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ ຄັ້ງທີ 27 ໄດ້ທົບທວນການຮ່ວມມືພາຍໃຕ້ຂອບອາຊຽນບວກ 3 ໃນໄລຍະທີ່ຜ່ານມາ, ໂດຍສະເພາະແມ່ນຄວາມຄືບໜ້າໃນການຈັດຕັ້ງປະຕິບັດແຜນວຽກການຮ່ວມມືອາຊຽນບວກ 3 ສຳລັບໄລຍະ 2023 ເຖິງ 2027. ພ້ອມນີ້, ກອງປະຊຸມຍັງໄດ້ເຫັນດີສືບຕໍ່ຮັດແໜ້ນການຮ່ວມມືທາງດ້ານເສດຖະກິດ, ຄວາມໝັ້ນຄົງ, ດ້ານສະບຽງອາຫານ ແລະ ພະລັງງານ ໃນທ່າມກາງຄວາມບໍ່ແນ່ນອນຂອງພູມສາດການເມືອງ ແລະ ພູມສາດເສດຖະກິດທົ່ວໂລກ, ຮັດແໜ້ນການຮ່ວມມືເພື່ອແກ້ໄຂບັນຫາອາຊະຍາກຳຂ້າມຊາດ, ເປັນຕົ້ນແມ່ນການ ນຫຼອກລວງທາງອອນລາຍ, ການຟອກເງິນ ແລະ ອື່ນໆ. ກອງປະຊຸມໄດ້ສະແດງຄວາມຍິນດີຕໍ່ກັບການຮັບຮອງເອົາແຜນງານການຮ່ວມມືທາງດ້ານການທ່ອງທ່ຽວອາຊຽນບວກ 3 2026 ເຖິງ 2030 ເພື່ອສົ່ງເສີມການໄປມາຫາສູ່ລະຫວ່າງປະຊາຊົນໃນພາກພື້ນ ແລະ ໄດ້ປຶກສາຫາລືເພື່ອກະກຽມໃຫ້ແກ່ກອງປະຊຸມສຸດຍອດອາຊຽນບວກ 3 ຄັ້ງທີ 29 ໃນເດືອນພະຈິກ 2026. ກອງປະຊຸມລັດຖະມົນຕີຕ່າງປະເທດເວທີພາກພື້ນອາຊຽນຄັ້ງທີ 33 ໄດ້ທົບທວນຄືນບັນດາກິດຈະກຳທີ່ໄດ້ຈັດຕັ້ງປະຕິບັດໃນຂອບກອງປະຊຸມເວທີພາກພື້ນອາຊຽນໃນສົກປີທີ່ຜ່ານມາ ແລະ ໄດ້ເຫັນດີຮັບຮອງເອົາບັນດາກິດຈະກຳສຳລັບສົກປີ 2026 ເຖິງ 2027. ພ້ອມນີ້ໄດ້ຮັບຮອງເອົາປຶ້ມວິໄສທັດຄວາມໝັ້ນຄົງເວທີພາກພື້ນອາຊຽນປະຈຳປີ 2026. ກອງປະຊຸມໄດ້ປຶກສາຫາລືກ່ຽວກັບທິດທາງການຮ່ວມມືກັນໃນຕໍ່ໜ້າ ແລະ ເຫັນດີຮັບຮອງເອົາແຜນປະຕິບັດງານມະນີລາ 2026 ເຖິງ 2036 ເຊິ່ງຈະເປັນເອກະສານທີ່ສຳຄັນໃນຂອບການຮ່ວມມືຂອບກອງປະຊຸມເວທີພາກພື້ນອາຊຽນໃນ 10 ປີຕໍ່ໜ້າ. ນອກນັ້ນ, ບັນດາປະເທດສະມາຊິກເວທີພາກພື້ນອາຊຽນໄດ້ແລກປ່ຽນຄຳຄິດເຫັນກ່ຽວກັບບັນຫາທີ່ພົ້ນເດັ່ນໃນພາກພື້ນ ແລະ ສາກົນ ທີ່ມີຄວາມສົນໃຈຮ່ວມກັນ ເປັນຕົ້ນ ສະພາບການໃນຕາເວັນອອກກາງທີ່ໄດ້ສົ່ງຜົນກະທົບຕໍ່ກັບເສດຖະກິດ, ຄວາມໝັ້ນຄົງດ້ານພະລັງງານຂອງພາກພື້ນ ແລະ ໃນໂລກ, ການຕ້ານອາຊະຍາກຳຂ້າມຊາດ, ໂດຍສະເພາະການຫຼອກລວງທາງອອນລາຍ, ການປ່ຽນແປງດິນຟ້າອາກາດ ແລະ ອື່ນໆ. ກອງປະຊຸມຍັງໄດ້ຮັບຮອງເອົາອັງກິດເຂົ້າເປັນປະເທດສະມາຊິກໃໝ່ອັນດັບທີ 28 ຂອງເວທີພາກພື້ນອາຊຽນ. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນຂອງກອງປະຊຸມສຸດຍອດອາຊີຕາເວັນອອກ EAS ຄັ້ງທີ 16 ໄດ້ປຶກສາຫາລື ແລະ ທົບທວນຄືນຄວາມຄືບໜ້າການຈັດຕັ້ງປະຕິບັດບັນດາກິດຈະກຳພາຍໃຕ້ແຜນປະຕິບັດງານ EAS ສົກປີ 2024 ເຖິງ 2028. ກອງປະຊຸມເຫັນດີສືບຕໍ່ເພີ່ມທະວີການຮ່ວມມືໃນຂົງເຂດການຕ້ານອາຊະຍາກຳຂ້າມຊາດ, ການເຊື່ອມຈອດ ແລະ ການຫັນປ່ຽນສູ່ພະລັງງານສະອາດ, ສາທາລະນະສຸກ, ການຟື້ນຟູໄພພິບັດ ແລະ ການພັດທະນາຊັບພະຍາກອນມະນຸດ, ການສ້າງຄວາມອາດສາມາດທາງດ້ານດິຈິຕອນ ແລະ ການສຶກສາລະດັບສູງ. ພ້ອມນັ້ນ, ກອງປະຊຸມຍັງໄດ້ປຶກສາຫາລືເພື່ອກະກຽມໃຫ້ແກ່ກອງປະຊຸມສຸດຍອດ EAS ຄັ້ງທີ 21 ທີ່ຈະຈັດຂຶ້ນໃນເດືອນພະຈິກ 2026 ລວມທັງການສະເໜີບັນດາເອກະສານຜົນກອງປະຊຸມສຸດຍອດດັ່ງກ່າວ. What can we make this time? On food, as ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງການຕ່າງປະເທດ ໄດ້ພົບປະສອງຝ່າຍກັບລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປານາມາ ໃນໂອກາດເຂົ້າຮ່ວມກອງປະຊຸມປິ່ນອ້ອມກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 59. ໃນວັນທີ 24 ກໍລະກົດ 2026 ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງການຕ່າງປະເທດ ໄດ້ພົບປະສອງຝ່າຍກັບທ່ານ ຮາເວຍ ເອດູອາໂດ ມາສຕິເນສ ອາຊາບາເກສ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປານາມາ ໃນໂອກາດເຂົ້າຮ່ວມກອງປະຊຸມປິ່ນອ້ອມກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 59 ທີ່ນະຄອນຫຼວງມະນີລາ ສາທາລະນະລັດຟີລິບປິນ. ການພົບປະໄດ້ດຳເນີນໄປໃນບັນຍາກາດອັນອົບອຸ່ນ, ເປັນກັນເອງ ແລະ ເຕັມໄປດ້ວຍຄວາມໄວ້ເນື້ອເຊື່ອໃຈ, ເຊິ່ງສະທ້ອນໃຫ້ເຫັນເຖິງເຈດຈຳນົງອັນດີງາມໃນການສົ່ງເສີມສາຍພົວພັນການຮ່ວມມືລະຫວ່າງສອງພູມິພາກ, ໂດຍທັງສອງຝ່າຍໄດ້ຕີລາຄາສູງຕໍ່ການຮ່ວມມືສອງຝ່າຍ ນັບແຕ່ໄດ້ສ້າງຕັ້ງສາຍພົວພັນການທູດຮ່ວມກັນໃນວັນທີ 9 ກັນຍາ 2021 ເປັນຕົ້ນມາ. ພິເສດໃນປີ 2026 ນີ້ ແມ່ນຄົບຮອບ 5 ປີແຫ່ງການສ້າງຕັ້ງສາຍພົວພັນການທູດ. ພ້ອມນີ້ທັງສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນນຳກັນກ່ຽວກັບແຜນການຮ່ວມມືໃນຕໍ່ໜ້າ, ໂດຍໄດ້ຕົກລົງທີ່ຈະຂະຫຍາຍການຮ່ວມມືທາງດ້ານເສດຖະກິດການຄ້າໃຫ້ແໜ້ນແຟ້ນຍິ່ງຂຶ້ນ ໃນການສ້າງກົນໄກຕິດຕໍ່ປະສານງານໂດຍກົງ ເພື່ອໃຫ້ການດຳເນີນການມີປະສິດທິພາບ ແລະ ທັງສອງຝ່າຍຍັງໄດ້ຕົກລົງທີ່ຈະສືບຕໍ່ປຶກສາຫາລືກັນຢ່າງເປັນປະຈຳ ເພື່ອຊຸກຍູ້ການຮ່ວມມືໃນໄລຍະຍາວໃຫ້ມີຜົນຢ່າງເປັນຮູບປະທຳ. ໃນວັນທີ 23 ກໍລະກົດ 2026 ກະຊວງການຕ່າງປະເທດຮ່ວມກັບຫ້ອງການຜູ້ປະສານງານອົງການສະຫະປະຊາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດກອງປະຊຸມສະເພາະກິດຂອງຄະນະກຳມະການຊີ້ນຳຮ່ວມ JSC ຂອບການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດ ໄລຍະປີ 2022 ຫາ 2026. ພາຍໃຕ້ການເປັນປະທານຮ່ວມຂອງທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງ ການຕ່າງປະເທດ ແລະ ທ່ານ ບາໂຄເດຍ ບູຄານອບ ຜູ້ປະສານງານອົງການສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງມີຜູ້ຕາງໜ້າຈາກບັນດາກະຊວງຂະແໜງການ ແລະ ບັນດາອົງການເຄືອຂ່າຍສະຫະປະຊາຊາດເຂົ້າຮ່ວມ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອປຶກສາຫາລື ແລະ ກວດກາຄືນຮ່າງເນື້ອໃນເອກະສານຈຳນວນສອງສະບັບ ຄື ຮ່າງການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການສະຫະປະຊາຊາດ ສະບັບໃໝ່ ໄລຍະປີ 2027 ຫາ 2031 ແລະ ຮ່າງກຳນົດມາດໜ້າວຽກສະບັບໃໝ່ ພາຍໃຕ້ຂອບການຮ່ວມມືດັ່ງກ່າວ ແລະ ຂອບການຮ່ວມມືສອງຝ່າຍແຕ່ປີ 2027 ຫາ 2031 ສະບັບໃໝ່ ແມ່ນເອກະສານຍຸດທະສາດລວມຂອງອົງການເຄືອຂ່າຍສະຫະປະຊາຊາດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ກຳນົດວິໄສທັດຮ່ວມ, ວຽກງານຍຸດທະສາດ ແລະ ຜົນໄດ້ຮັບ, ລວມທັງທິດທາງລວມຂອງບັນດາອົງການເຄືອຂ່າຍສະຫະປະຊາຊາດ ໃນການຈັດຕັ້ງການຜັນຂະຫຍາຍບັນດາແຜນຍຸດທະສາດໄລຍະ 5 ປີ ໂດຍສອດຄ່ອງກັບບັນດາເປົ້າໝາຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ການພັດທະນາແບບຍືນຍົງ. ຮ່າງຂອບການຮ່ວມມືສະບັບໃໝ່ດັ່ງກ່າວ ໄດ້ກຳນົດເອົາສາມເປົ້າໝາຍຫຼັກ ແລະ 10 ແຜນວຽກຈຸດສຸມ, ເຊິ່ງສອດຄ່ອງກັບເປົ້າໝາຍການພັດທະນາແຫ່ງຊາດ ແລະ ວິໄສທັດໃນໄລຍະຍາວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມໄດ້ຮ່ວມກັນປຶກສາຫາລື ແລະ ປະກອບຄຳເຫັນຢ່າງກົງໄປກົງມາ, ມີເນື້ອໃນຕໍ່ຮ່າງຂອບການຮ່ວມມືສະບັບໃໝ່ ໄລຍະປີ 2027 ຫາ 2031 ເພື່ອກຳນົດບຸລິມະສິດຂອງລັດຖະບານຮ່ວມກັນ, ໂດຍສະເພາະແມ່ນເພື່ອຮ່ວມກັນຮັບປະກັນຄວາມສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ຫາ 2030 ພ້ອມທັງເປົ້າໝາຍການພັດທະນາແບບຍືນຍົງ ແລະ ການກະກຽມອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກນີ້ຍັງໄດ້ພ້ອມກັນປະກອບຄຳເຫັນໃສ່ຮ່າງຂໍ້ກຳນົດໜ້າວຽກສະບັບໃໝ່ TOR ໂດຍສະເໜີເພີ່ມບາງກະຊວງ ຫຼື ຂະແໜງການເຂົ້າຕື່ມ, ລວມທັງກົນໄກການປະສານງານຂອງຄະນະກຳມະການດັ່ງກ່າວ. ກະຊວງອຸດສາຫະກຳ ແລະ ການຄ້າ ໄດ້ຮ່ວມກັບທາງບໍລິສັດ ລາວສະແຕນດາດ ຄອນໂທຣ ຈຳກັດ ໄດ້ມີການຮ່ວມກັນລົງນາມໃນສັນຍາຮ່ວມທຶນສ້າງຕັ້ງບໍລິສັດລັດວິສາຫະກິດກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າ ຈຳກັດ ເພື່ອເປັນການສ້າງກົນໄກໃນການກວດສອບທີ່ເຂັ້ມແຂງ, ໂປ່ງໃສ ແລະ ຮັບປະກັນຄວາມປອດໄພໃຫ້ກັບຜູ້ຊົມໃຊ້ພາຍໃນ ແລະ ທັງເປັນການຍົກລະດັບສິນຄ້າຂອງລາວໃຫ້ໄດ້ມາດຕະຖານສູງຂຶ້ນ ເພື່ອເປັນຂີດຄວາມສາມາດໃນການແຂ່ງຂັນຢູ່ໃນເວທີພາກພື້ນ ແລະ ສາກົນ. ເພື່ອແກ້ໄຂບັນຫາສິນຄ້າທີ່ບໍ່ມີຄຸນນະພາບໄຫຼເຂົ້າສູ່ທ້ອງຕະຫຼາດ ແລະ ປົກປ້ອງສິດຜົນປະໂຫຍດຂອງຜູ້ຊົມໃຊ້, ພ້ອມທັງຍົກລະດັບຜະລິດຕະພັນຂອງລາວໃຫ້ມີມາດຕະຖານສູງຂຶ້ນ. ຕອນເຊົ້າວັນທີ 24 ກໍລະກົດ ປີ 2026 ກະຊວງອຸດສາຫະກຳ ແລະ ການຄ້າ ໄດ້ຮ່ວມກັບບໍລິສັດ ລາວສະແຕນດາດ ຄອນໂທຣ ຈຳກັດ ໄດ້ຈັດພິທີເຊັນສັນຍາຮ່ວມທຶນສ້າງຕັ້ງບໍລິສັດລັດວິສາຫະກິດກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າ ຈຳກັດ ຂຶ້ນຢ່າງເປັນທາງການ. ການສ້າງຕັ້ງບໍລິສັດດັ່ງກ່າວ ຖືເປັນກົນໄກບຸລິມະສິດທີ່ຈຳເປັນໃນການສ້າງຄວາມເຊື່ອໝັ້ນໃຫ້ກັບສິນຄ້າທີ່ຜະລິດ, ນຳເຂົ້າ, ສົ່ງອອກ ແລະ ຈຳໜ່າຍຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ໄດ້ມາດຕະຖານພາກພື້ນ ແລະ ສາກົນ. ໂຄງການນີ້ເກີດຂຶ້ນຈາກນະໂຍບາຍຂອງລັດຖະບານ ແລະ ຄວາມຮຽກຮ້ອງຕ້ອງການຂອງສັງຄົມ, ເນື່ອງຈາກໄລຍະຜ່ານມາ ຜູ້ຊົມໃຊ້ໄດ້ມີການຮ້ອງຮຽນຜ່ານສາຍດ່ວນກ່ຽວກັບການນຳເຂົ້າ ແລະ ຈຳໜ່າຍສິນຄ້າທີ່ມີຄຸນນະພາບຕ່ຳ. ການຮ່ວມທຶນໃນຄັ້ງນີ້ຈຶ່ງເປັນການຮ່ວມມືຢ່າງຮັດແໜ້ນລະຫວ່າງພາກລັດທີ່ຖືຫຸ້ນ 51 ສ່ວນຮ້ອຍ ແລະ ບໍລິສັດເອກະຊົນຖືຫຸ້ນ 49 ສ່ວນຮ້ອຍ. ບໍລິສັດລັດວິສາຫະກິດກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າ ຈຳກັດ ຈະເນັ້ນໃສ່ການພັດທະນາເຕັກໂນໂລຊີ, ລະບົບເຕັກນິກ ແລະ ຫ້ອງທົດລອງໃຫ້ມີຄວາມທັນສະໄໝ, ໄດ້ຮັບການຮັບຮອງຕາມມາດຕະຖານສາກົນ. ທັງນີ້ກໍເພື່ອຮັບປະກັນວ່າ ສິນຄ້າທີ່ຈຳໜ່າຍໃນທ້ອງຕະຫຼາດຕ້ອງມີຄວາມປອດໄພ, ເພີ່ມປະສິດທິພາບໃນການເກັບລາຍຮັບເຂົ້າງົບປະມານ, ຫຼຸດຜ່ອນການຮົ່ວໄຫຼ, ພ້ອມທັງເພີ່ມມູນຄ່າ ແລະ ຂະຫຍາຍໂອກາດການແຂ່ງຂັນຂອງສິນຄ້າລາວອອກສູ່ເວທີສາກົນ. ດ້ານໂຄງປະກອບກົງຈັກການຈັດຕັ້ງ, ສະພາບໍລິຫານປະກອບມີຫ້າທ່ານ, ໂດຍມີຕາງໜ້າຈາກຝ່າຍລັດເປັນປະທານ. ສ່ວນຄະນະອຳນວຍການມີສາມທ່ານ, ໂດຍແມ່ນທ່ານ ອຸທັນ ໄຕລິດທິ ດຳລົງຕຳແໜ່ງເປັນຜູ້ອຳນວຍການລັດວິສາຫະກິດ ແລະ ມີຮອງຜູ້ອຳນວຍການສອງທ່ານ. ຕາງໜ້າໃຫ້ກະຊວງອຸດສາຫະກຳ ແລະ ການຄ້າ ລົງນາມໂດຍທ່ານ ສີສັງຄົມ ໂຄດໂຍທາ ຫົວໜ້າກົມມາດຕະຖານ ແລະ ວັດແທກ, ຕາງໜ້າບໍລິສັດລາວສະແຕນດາດຄອນໂທຣນ ຈຳກັດ, ທ່ານ ອຸທັນ ໄຕລິດທິ ປະທານບໍລິສັດ ເຂົ້າມາຮ່ວມເປັນສັກຂີພິຍານຂອງທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຕາງໜ້າຈາກຫ້ອງວ່າການສູນກາງພັກ, ກະຊວງກະສິກຳ ແລະ ສິ່ງແວດລ້ອມ, ອົງການປົກຄອງນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ. ການເຊັນສັນຍາຮ່ວມທຶນສ້າງຕັ້ງບໍລິສັດ ຖືເປັນບາດກ້າວສຳຄັນໃນການເຮັດໃຫ້ວຽກງານກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມເຂັ້ມແຂງ, ໂປ່ງໃສ ແລະ ໄດ້ຮັບການຍອມຮັບໃນລະດັບສາກົນຂຶ້ນເທື່ອລະກ້າວ. ພະແນກວິຊາພາສາຝຣັ່ງ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ມີການເຊັນບົດບັນທຶກການຮ່ວມມື ແລະ ສະຫຼຸບການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງໃຫ້ກັບຫຼັກສູດປະລິນຍາຕີ ສາຂາພາສາຝຣັ່ງ ສຳລັບການທ່ອງທ່ຽວໃນສົກປີ 2025-2026 ເຊິ່ງຈັດຂຶ້ນໃນມື້ວັນທີ 24 ກໍລະກົດນີ້. ພິທີເຊັນສັນຍາການຮ່ວມມືດ້ານວິຊາການ ແລະ ການພັດທະນາຊັບພະຍາກອນມະນຸດແບບຍືນຍົງ ລະຫວ່າງພະແນກວິຊາພາສາຝຣັ່ງ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ແລະ ໂຮງແຮມຄລາວພາຊາ ແລະ ຮໍລິເດອິນ ແອນ ສວິດ ວຽງຈັນ, ຮ່ວມລົງນາມໂດຍທ່ານ ໂພໄຊ ເທບວິໄລວົງ ຮອງຫົວໜ້າຄະນະວິຊາຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ແລະ ທ່ານ ໄຊເວ ຜູ້ຈັດການທົ່ວໄປໂຮງແຮມຄລາວພາຊາ ແລະ ຮໍລິເດອິນ ແອນ ສວິດ ວຽງຈັນ, ໂດຍມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການຮ່ວມມືຄັ້ງນີ້ ເພື່ອສົ່ງເສີມສ້າງຄວາມເຂັ້ມແຂງດ້ານການຮຽນ, ໂດຍເຊື່ອມໂຍງຄວາມຮູ້ທາງດ້ານທິດສະດີເຂົ້າກັບການປະຕິບັດຕົວຈິງ, ໂດຍສະເພາະແມ່ນນັກສຶກສາຄະນະອັກສອນສາດ. ກໍຄືພວກເຮົາຮູ້ແລ້ວວ່າ ປັດຈຸບັນນີ້ພວກເຮົາກຳລັງພັດທະນາໂຄງການຫຼັກສູດ ໃຫ້ຫັນໄປສູ່ເປັນ ເຂົາເອີ້ນວ່າ outcome based education ເຂົາເອີ້ນວ່າ OBE ຫັ້ນ ເຊິ່ງກໍຄືການຮຽນຢູ່ໃນຫ້ອງຫັ້ນໃຫ້ໜ້ອຍລົງ ແລະ ການລົງຝຶກງານ ການລົງຝຶກຫັດໃຫ້ຫຼາຍຂຶ້ນ. ສະນັ້ນ ການເຊັນສັນຍາມື້ນີ້ກໍເປັນສິ່ງທີ່ດີອີກອັນໜຶ່ງ ທີ່ວ່າຈະສ້າງໂອກາດໃຫ້ກັບນັກສຶກສາຂອງພວກເຮົາໄດ້ລົງມາຝຶກງານເນາະ ກ່ຽວກັບການເຮັດວຽກຕົວຈິງ. ໂດຍສະເພາະມື້ນີ້ນີ້ກໍແມ່ນເຊັນສັນຍາກັບຄະນະອັກສອນສາດ ໂດຍສະເພາະພາກວິຊາພາສາຝຣັ່ງເນາະ. ພາກວິຊາຝຣັ່ງຂອງພວກເຮົາ ພາສາຝຣັ່ງຂອງພວກເຮົາມີຢູ່ສອງຫຼັກສູດ ຄືພາສາຝຣັ່ງທົ່ວໄປ ແລະກະຫຼັກສູດໃໝ່ດຽວນີ້ກໍຄືພາສາຝຣັ່ງສຳລັບການທ່ອງທ່ຽວນັ້ນເອງ ເຊິ່ງເໝາະທີ່ສຸດກ່ຽວກັບມາເຊັນສັນຍາກັບໂຮງແຮມຄຣາວພລາຊາຂອງເພິ່ນຢູ່ໃນມື້ນີ້ນະ ແລະ ຈະເປັນບ່ອນໜຶ່ງອີກທີ່ສ້າງໂອກາດໃຫ້ນັກສຶກສາໄດ້ນຳໃຊ້ຄວາມຮູ້ທີ່ໄດ້ຮຽນມາເຂົ້າຢູ່ໃນຊີວິດວຽກງານຕົວຈິງຂອງພວກເຂົາ. ແລະ ໃນເວລາຕໍ່ມາຂອງວັນດຽວກັນ ກໍໄດ້ມີພິທີສະຫຼຸບ ແລະ ນຳສະເໜີຜົນສຳເລັດຂອງໂຄງການສ້າງຄວາມເຂັ້ມແຂງໃຫ້ຫຼັກສູດປະລິນຍາຕີສາຂາພາສາຝຣັ່ງສຳລັບການທ່ອງທ່ຽວ FEFR ປີ 2025 ຫາ 2026 ໂດຍໄດ້ຮັບທຶນສະໜັບສະໜູນຈາກສະຖານທູດຝຣັ່ງປະຈຳລາວ. ທ່ານນາງ ສຸວັນນະພາ ວົງໄຊ ຫົວໜ້າພາກວິຊາພາສາຝຣັ່ງ ຄະນະອັກສອນສາດ ໄດ້ໃຫ້ຮູ້ວ່າ ໂຄງການດັ່ງກ່າວໄດ້ດຳເນີນຮ່ວມກັບສະຖານທູດຝຣັ່ງປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມະຫາວິທະຍາໄລສຕາວົວ ມົນບັງ ແລະ ບັນດາອົງກອນຄູ່ຮ່ວມງານຈາກພາກລັດ, ພາກວິຊາຊີບ, ໂດຍມີເປົ້າໝາຍຍົກລະດັບຫຼັກສູດປະລິນຍາຕີພາສາຝຣັ່ງໃນຍຸກດ້ານການທ່ອງທ່ຽວ ໃຫ້ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານ. ຜົນສຳເລັດສຳຄັນຂອງໂຄງການປະກອບມີ ການປະເມີນ ແລະ ປັບປຸງຫຼັກສູດ, ການພັດທະນາສັກກະຍະພາບ ແລະ ສົ່ງເສີມການແລກປ່ຽນຂອງຄະນະອາຈານ, ການສ້າງເຄືອຂ່າຍຮ່ວມມືກັບວິສາຫະກິດໃນຂະແໜງການທ່ອງທ່ຽວ, ການຂະຫຍາຍຄວາມຮ່ວມມືທາງດ້ານວິຊາການລະຫວ່າງສະຖາບັນ ແລະ ການເພີ່ມໂອກາດໃນການມີວຽກເຮັດງານທຳໃຫ້ແກ່ນັກສຶກສາ ຜ່ານການຮຽນ, ການສອນທີ່ເນັ້ນທັກສະວິຊາຊີບ. ເຊິ່ງໂຄງການນີ້ແມ່ນສິ່ງຢັ້ງຢືນເຖິງຄວາມແໜ້ນແຟ້ນຂອງການຮ່ວມມືລະຫວ່າງປະເທດຝຣັ່ງ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ຄວາມໄວ້ເນື້ອເຊື່ອໃຈ, ການປຶກສາຫາລື ແລະ ມີເປົ້າໝາຍດຽວກັນ ຄື ການຍົກລະດັບຄຸນນະພາບການສຶກສາຊັ້ນສູງດ້ານພາສາຝຣັ່ງ. ນອກຈາກນີ້, ໂຄງການດັ່ງກ່າວຍັງເປັນການສ້າງກົນໄກການຮ່ວມມືທີ່ເຂັ້ມແຂງ, ຄູອາຈານ, ຊ່ຽວຊານ, ສະຖາບັນຕ່າງໆ ແລະ ຄູ່ຮ່ວມທາງດ້ານເສດຖະກິດ ໄດ້ເຮັດວຽກຮ່ວມກັນ ໂດຍມີຈຸດປະສົງມອບຫຼັກສູດການຮຽນການສອນທີ່ມີຄຸນນະພາບ, ເນັ້ນການປະຕິບັດຕົວຈິງ ແລະ ເປີດກວ້າງໂອກາດໃຫ້ແກ່ນັກສຶກສາ. ໃນວັນທີ 22 ກໍລະກົດ 2026 ທີ່ຜ່ານມາ, ທະນາຄານຮ່ວມພັດທະນາມະຫາຊົນ JDB ໄດ້ເປີດກອງປະຊຸມສະຫຼຸບຜົນການດຳເນີນທຸລະກິດ 6 ເດືອນຕົ້ນປີ ແລະ ທິດທາງແຜນດຳເນີນທຸລະກິດ 6 ເດືອນທ້າຍປີ 2026 ເຊິ່ງຈັດຂຶ້ນທີ່ສຳນັກງານໃຫຍ່ທະນາຄານຮ່ວມພັດທະນາມະຫາຊົນ ນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ ໂດຍພາຍໃຕ້ການເປັນປະທານຂອງທ່ານ ສຸນທອນ ຈັນທະວົງ ປະທານສະພາຜູ້ບໍລິຫານທະນາຄານຮ່ວມພັດທະນາມະຫາຊົນ, ພ້ອມດ້ວຍຄະນະຜູ້ບໍລິຫານ, ຄະນະພະແນກ, ໜ່ວຍບໍລິຫານພາຍໃນນະຄອນຫຼວງວຽງຈັນ ແລະ ບັນດາໜ່ວຍບໍລິການຕ່າງແຂວງ ໄດ້ເຂົ້າຮ່ວມກອງປະຊຸມຜ່ານລະບົບວິດີໂອຄອນເຟີເຣັນ ເຊິ່ງເປັນກຽດກ່າວເປີດກອງປະຊຸມຢ່າງເປັນທາງການ ໂດຍແມ່ນທ່ານນາງ ຄອນສະຫວັນ ວິຊາເທບ ຜູ້ອຳນວຍການທະນາຄານຮ່ວມພັດທະນາມະຫາຊົນ. ກອງປະຊຸມໄດ້ມີການຮັບຟັງການລາຍງານເຖິງຜົນສຳເລັດວຽກງານຫຼາຍດ້ານໃນໄຕມາດ 2 ຂອງປີ 2026 ທີ່ຜ່ານມາ, JDB ສ້າງຍອດຊັບສິນລວມປະຕິບັດໄດ້ 84 ສ່ວນຮ້ອຍຂອງແຜນການປີ 2026, ມີຍອດລາຍຮັບລວມເມື່ອທຽບໃສ່ປີ 2026 ສາມາດປະຕິບັດໄດ້ 55.64 ສ່ວນຮ້ອຍ, ການສະໜອງສິນເຊື່ອປະຕິບັດໄດ້ 88 ສ່ວນຮ້ອຍ ເມື່ອທຽບໃສ່ແຜນການປີ 2026. ດ້ານຜົນຂອງການດຳເນີນທຸລະກິດໃນໄຕມາດ 2 ຂອງ JDB ສາມາດສ້າງລາຍຮັບຫຼັງຫັກອາກອນປະຕິບັດໄດ້ 38.17 ສ່ວນຮ້ອຍ ທຽບໃສ່ແຜນການປີ 2026. ຕົວເລກຜົນສຳເລັດອັນທີ່ໂດດເດັ່ນບໍ່ພຽງແຕ່ເປັນການສະແດງໃຫ້ເຫັນເຖິງການເຕີບໂຕຢ່າງຕໍ່ເນື່ອງ, ແຕ່ຍັງເປັນສິ່ງທີ່ຢັ້ງຢືນເຖິງຄວາມໝັ້ນຄົງທາງດ້ານຖານະທາງການເງິນ ແລະ ຄວາມສາມາດໃນການບໍລິຫານຄວາມສ່ຽງທີ່ມີປະສິດທິພາບສູງ ພາຍໃຕ້ພາວະເສດຖະກິດທີ່ມີຄວາມຜັນຜວນ, ເຮັດໃຫ້ JDB ຍັງຄົງເປັນທະນາຄານທຸລະກິດຊັ້ນນຳທີ່ໄດ້ຮັບຄວາມໄວ້ວາງໃຈ ແລະ ມີສະພາບຄ່ອງທີ່ແຂງແຮງ, ພ້ອມທີ່ຈະຮອງຮັບການບໍລິການລູກຄ້າໃນທຸກລະດັບຢ່າງມີສະຖຽນລະພາບ. ກອງປະຊຸມຄັ້ງນີ້ໄດ້ມີການປັບໂຄງຮ່າງການຈັດຕັ້ງຂອງສະພາບໍລິຫານທະນາຄານຮ່ວມພັດທະນາມະຫາຊົນ ແລະ ໂຄງຮ່າງການຈັດຕັ້ງຂອງຄະນະອຳນວຍການ, ໂດຍໄດ້ມີການມອບຮັບໜ້າທີ່ຂອງສະພາຜູ້ບໍລິຫານ ແລະ ຄະນະອຳນວຍການຊຸດເກົ່າ ໃຫ້ແກ່ຄະນະສະພາບໍລິຫານ ແລະ ອຳນວຍການຊຸດໃໝ່ຢ່າງເປັນທາງການ. ຈາກນັ້ນກໍໄດ້ມີການຮັບຟັງການໂອ້ລົມຈາກທ່ານ ເອກະພັນ ພະພິທັກ ປະທານຜູ້ຖືຫຸ້ນທະນາຄານຮ່ວມພັດທະນາມະຫາຊົນ. ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ສາມາດປະຕິບັດໄດ້ໃນໄຕມາດ 2 ທີ່ຜ່ານມາ ແລະ ໄດ້ຍົກໃຫ້ເຫັນເຖິງສະພາບເສດຖະກິດຂອງໂລກຍັງມີຄວາມຫຍຸ້ງຍາກໃນພາວະຊະລໍຕົວ, ສະພາບການຂອງໂລກມີການຜັນແປໄປຢ່າງສັບສົນ. ທ່ານຮຽກຮ້ອງໃຫ້ຄະນະຜູ້ບໍລິຫານຊຸດໃໝ່, ພະນັກງານທຸກຄົນເອົາໃຈໃສ່ວຽກງານຂອງຕົນໃຫ້ດີຂຶ້ນກວ່າເກົ່າ ເພື່ອບັນລຸເປົ້າໝາຍທີ່ວາງໄວ້ ແລະ ສືບຕໍ່ຮັກສາຄວາມສາມັກຄີເປັນປຶກແຜ່ນ ເພື່ອໃຫ້ບັນລຸຜົນສຳເລັດທີ່ວາງໄວ້. ທະນາຄານຮ່ວມພັດທະນາມະຫາຊົນມຸ່ງໝັ້ນພັດທະນາການບໍລິການທີ່ເປັນເລີດ, ວ່ອງໄວ ແລະ ທັນສະໄໝ, ເຊື່ອມຕໍ່ກັບສາກົນ, ຖືເອົາຄວາມຕ້ອງການຂອງລູກຄ້າເປັນຫຼັກ, ພັດທະນາຜະລິດຕະພັນທາງການເງິນໃໝ່ຢ່າງສະໝ່ຳສະເໝີດ້ວຍລະບົບເຕັກໂນໂລຊີທີ່ທັນສະໄໝ, ປະສານກັບການບໍລິການທີ່ໂດດເດັ່ນຂອງພະນັກງານ, ສ້າງຜົນປະໂຫຍດສູງສຸດໃຫ້ແກ່ທຸກພາກສ່ວນ, ເປັນສ່ວນສຳຄັນໃນການພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ ແລະ ທະນາຄານຮ່ວມພັດທະນາມະຫາຊົນເຕີບໃຫຍ່ໄປພ້ອມກັນ. ໄດ້ມີພິທີລົງນາມຮ່ວມກັນໃນການຜັກດັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ເຂົ້າສູ່ຈຸດໝາຍປາຍທາງຂອງການທ່ອງທ່ຽວຊີວະນານາພັນຂອງອາຊີ. ແຫຼ່ງຂ່າວຈາກແຂວງອຸດົມໄຊໃຫ້ຮູ້ວ່າ, ພິທີລົງນາມຄຳໝາຍໝັ້ນຮ່ວມກັນເພື່ອສ້າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຈຸດໝາຍປາຍທາງການທ່ອງທ່ຽວຊີວະນານາພັນຂອງອາຊີ ໄດ້ມີຂຶ້ນໃນມື້ວັນທີ 23 ກໍລະກົດ 2026 ທີ່ແຂວງອຸດົມໄຊ ລະຫວ່າງທ່ານ ສົມຫວັງ ພົມມະວົງ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ພອນມາລີ ອິນທະພົມ ຫົວໜ້າກົມພັດທະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ສົມເພັດ ມ້າວປະເສີດ ປະທານກຸ່ມບໍລິສັດພັດທະນາແຫຼ່ງທ່ອງທ່ຽວນ້ຳກັດຍົວລະປາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ທັງພາກລັດ, ພາກເອກະຊົນ, ອົງການສາກົນ, ຄູ່ຮ່ວມພັດທະນາເຂົ້າຮ່ວມ. ຄຳໝາຍໝັ້ນຮ່ວມກັນສະໜັບສະໜູນນີ້ ມຸ່ງເນັ້ນການຍົກລະດັບຊີວະນານາພັນໃຫ້ກາຍເປັນພື້ນຖານຂອງການພັດທະນາການທ່ອງທ່ຽວແບບຍືນຍົງ ຜ່ານການອະນຸລັກຊັບພະຍາກອນທຳມະຊາດ, ການສົ່ງເສີມນະວັດຕະກຳ, ການຄົ້ນຄວ້າວິທະຍາສາດ, ການພັດທະນາຖານຂໍ້ມູນຊີວະນານາພັນ ແລະ ການສ້າງປະໂຫຍດໃຫ້ແກ່ຊຸມຊົນ, ໂດຍມີເປົ້າໝາຍຮ່ວມກັນໃນການຜັກດັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກາຍເປັນຈຸດໝາຍປາຍທາງການທ່ອງທ່ຽວຊີວະນານາພັນຊັ້ນນຳຂອງອາຊີ. ເຊິ່ງພາຍໃຕ້ຄຳໝາຍໝັ້ນດັ່ງກ່າວນີ້, ບັນດາພາກສ່ວນຕ່າງໆ ຈະໄດ້ຮ່ວມກັນໃນການກຳນົດນະໂຍບາຍ, ອະນຸລັກ ແລະ ຄຸ້ມຄອງຊັບພະຍາກອນປ່າໄມ້, ພັດທະນາຖານຂໍ້ມູນຊີວະນານາພັນ, ຍົກລະດັບມາດຕະຖານການທ່ອງທ່ຽວທີ່ສົ່ງຜົນດີຕໍ່ທຳມະຊາດ, ພ້ອມທັງສົ່ງເສີມການລົງທຶນ, ການສຶກສາ ແລະ ການແລກປ່ຽນບົດຮຽນທາງດ້ານການທ່ອງທ່ຽວອະນຸລັກ. ໃນພິທີຍັງໄດ້ມີການຮັບເອົາການສະໜັບສະໜູນ ແລະ ການຮ່ວມມືຈາກທາງພາກສ່ວນອົງການອະນຸລັກ, ສະຖາບັນການສຶກສາ, ຄູ່ຮ່ວມພັດທະນາ ແລະ ພາກທຸລະກິດ ເພື່ອຜັກດັນໃຫ້ແກ່ການທ່ອງທ່ຽວຊີວະນານາພັນຂອງລາວເຕີບໂຕຄວບຄູ່ກັບການອະນຸລັກ ແລະ ການພັດທະນາແບບຍືນຍົງ. ການລົງນາມຄັ້ງນີ້ເປັນບາດກ້າວສຳຄັນໃນການສ້າງກອບຄວາມຮ່ວມມືໃນໄລຍະຍາວ ເພື່ອຂັບເຄື່ອນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສູ່ການເປັນຈຸດໝາຍປາຍທາງການທ່ອງທ່ຽວຊີວະນານາພັນຊັ້ນນຳຂອງອາຊີ ບົນພື້ນຖານຂອງການອະນຸລັກວິທະຍາສາດ ແລະ ການພັດທະນາທີ່ຍືນຍົງ. ທ່ານຜູ້ຊົມ, ເມື່ອເວົ້າເຖິງລະດູຝົນ, ສິ່ງທີ່ເຮົາຕ້ອງຄຳນຶງກໍຄືຍຸງລາຍ, ເຊິ່ງເປັນຍຸງທີ່ແຜ່ເຊື້ອພະຍາດໄຂ້ຍຸງລາຍ ຫຼືວ່າໄຂ້ເລືອດອອກໃຫ້ແກ່ປະຊາຊົນຂອງເຮົາເອງນັ້ນເອງ. ເຊິ່ງໃນລະດູຝົນນີ້, ພະຍາດຕາມລະດູການທີ່ພວກເຮົາຄວນໄດ້ເອົາໃຈໃສ່ນັ້ນກໍຄືພະຍາດໄຂ້ຍຸງລາຍ, ການອະນາໄມ ແລະ ທຳຄວາມສະອາດ ແລະ ປະຕິບັດຕາມ 5 ປ ທີ່ກະຊວງສາທາລະນະສຸກວາງອອກ ເປັນສິ່ງທີ່ສຳຄັນ ແລະ ຈຳເປັນເພື່ອຫຼີກລ່ຽງຄວາມສ່ຽງຂອງການເປັນພະຍາດໄຂ້ຍຸງລາຍ ແລະ ຈຳກັດບໍ່ໃຫ້ຍຸງລາຍແຜ່ຂະຫຍາຍ. ພ້ອມນັ້ນ, ການປ່ອຍຍຸງໂວບັກເຄຍຈະນຳໄປສູ່ການກັນ ແລະ ຄວບຄຸມພະຍາດໄຂ້ຍຸງລາຍແບບຍືນຍົງ. ແຫຼ່ງຂ່າວຈາກທາງແຂວງຫຼວງພະບາງໃຫ້ຮູ້ວ່າ, ໃນພິທີປ່ອຍຍຸງໂວບັກເຄຍ ຂອງໂຄງການຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍຢູ່ທີ່ນະຄອນຫຼວງພະບາງ, ທ່ານນາງ ມິກແກນ ຈອນ ເອກອັກຄະລັດຖະທູດອົດສະຕາລີປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວວ່າ, ລັດຖະບານອົດສະຕາລີຍິນດີສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການນຳໃຊ້ວິທີການປ່ອຍຍຸງໂວບັກເຄຍຂອງໂຄງການຍຸງໂລກ, ເຊິ່ງເປັນນະວັດຕະກຳທີ່ອີງໃສ່ຫຼັກຖານທາງວິຊາການ ເພື່ອຫຼຸດຜ່ອນການແຜ່ລະບາດຂອງພະຍາດຍຸງລາຍ ຫຼືວ່າພະຍາດໄຂ້ຍຸງລາຍ, ພ້ອມທັງສະທ້ອນເຖິງຄວາມຮ່ວມມືອັນເຂັ້ມແຂງລະຫວ່າງລັດຖະບານລາວ ແລະ ອົດສະຕາລີ ໃນການປົກປ້ອງສຸຂະພາບຂອງປະຊາຊົນ. ການຂະຫຍາຍໂຄງການຄັ້ງນີ້ສືບຕໍ່ຈາກການທົດລອງທີ່ໄດ້ຮັບປະສົບຜົນສຳເລັດໃນນະຄອນຫຼວງວຽງຈັນຕັ້ງແຕ່ປີ 2022 ແລະ ປັດຈຸບັນກຳລັງດຳເນີນຢູ່ທີ່ເກົ້າຕົວເມືອງໃນນະຄອນຫຼວງວຽງຈັນ ແລະ ອີກສີ່ແຂວງ ກໍຄືແຂວງຫຼວງພະບາງ, ແຂວງອຸດົມໄຊ, ແຂວງສະຫວັນນະເຂດ ແລະ ແຂວງຈຳປາສັກ. ໂຄງການດັ່ງກ່າວຄາດວ່າຈະນຳໄປສູ່ການກັນ ແລະ ຄວບຄຸມພະຍາດໄຂ້ຍຸງລາຍໃນໄລຍະຍາວ ແລະ ຍືນຍົງ, ພ້ອມທັງສ້າງປະໂຫຍດໃຫ້ແກ່ປະຊາຊົນຫຼາຍກວ່າ 1.2 ລ້ານຄົນໃນທົ່ວສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຈົ້າ, ເມື່ອເວົ້າເຖິງວ່າພະຍາດໄຂ້ຍຸງລາຍ ໃນແຕ່ລະປີເຮົາຍັງເຫັນວ່າມີຕົວເລກຂອງຜູ້ຕິດເຊື້ອທີ່ຍັງຄົງເພີ່ມຂຶ້ນ, ໃນຂະນະດຽວກັນກໍມີຜູ້ເສຍຊີວິດຍ້ອນພະຍາດດັ່ງກ່າວນີ້. ໃຫ້ກ່າວໄປເຖິງວ່າການສາມາດລົບລ້າງພະຍາດດັ່ງກ່າວນີ້ໄດ້ ທາງເບື້ອງຂອງກະຊວງສາທາລະນະສຸກ ກໍຄືໜ່ວຍງານທີ່ກ່ຽວຂ້ອງ ໃນແຕ່ລະປີກໍໄດ້ມີການໂຄສະນາເຜີຍແຜ່ຂໍ້ມູນຕ່າງໆ ກ່ຽວກັບການປ້ອງກັນ ຫຼືວ່າການຫຼຸດຜ່ອນບໍ່ໃຫ້ພະຍາດດັ່ງກ່າວນີ້ເກີດຂຶ້ນມາ ຫຼືວ່າບໍ່ໃຫ້ມີຄວາມເສຍຫາຍເຖິງຂັ້ນວ່າມີການເສຍຊີວິດ, ແຕ່ວ່າຕົວເລກກໍຍັງມີຢູ່ເນາະ. ເຈົ້າ. ສະນັ້ນເຮົາຕ້ອງມາຊ່ວຍກັນໃນການປະຕິບັດໃຫ້ໄດ້ຕາມ 5 ປ ກໍຄືກະຊວງສາທາລະນະສຸກວາງອອກ ຫຼຸດຜ່ອນການເປັນພະຍາດດັ່ງກ່າວນີ້. ມາເບິ່ງທີ່ຂ່າວນີ້ທ່ານຜູ້ຊົມ ກ່ຽວກັບເວົ້າເລື່ອງຂອງຂ່າວກ່ຽວກັບກຸ່ມແກ້ງສະແກມເມີ. ບອກເລີຍວ່າໄລຍະນີ້ເຮົາຈະເຫັນຂ່າວນີ້ອອກມາ ທະຍອຍອອກມາເລື້ອຍໆ. ນັ້ນເຫັນວ່າກຸ່ມແກ້ງສະແກມເມີນະ ບອກເລີຍວ່າຢູ່ຍາກແທ້ໆ ເພາະວ່າທາງເຈົ້າໜ້າທີ່ເພິ່ນກວດເຂັ້ມ ແລ້ວກໍເອົາຈິງເອົາຈັງກັບເລື່ອງນີ້. ທາງເຈົ້າໜ້າທີ່ລາວໄດ້ມີການສົ່ງຕົວແກ້ງສະແກມເມີສັນຊາດໄທ 22 ຄົນໃຫ້ກັບທາງການຂອງໄທ ເພື່ອນຳໄປດຳເນີນຄະດີຕໍ່ຢູ່ທີ່ປະເທດໄທ. ເມື່ອມໍ່ໆມານີ້ ທາງເຈົ້າໜ້າທີ່ ປກສ ຂອງທາງແຂວງຫຼວງນ້ຳທາ ໄດ້ມີການສົມທົບກັບທາງເຈົ້າໜ້າທີ່ ປກສ ຂອງທາງແຂວງບໍ່ແກ້ວ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການມອບຜູ້ຖືກຫາສັນຊາດໄທ ທີ່ໄດ້ມີການເຄື່ອນໄຫວກະທຳຜິດກົດໝາຍແກ້ງສະແກມເມີ ຢູ່ແຂວງຫຼວງນ້ຳທາ. ໃນນີ້ມີຈຳນວນ 22 ຄົນ, ເປັນຍິງແມ່ນ 13 ຄົນ ໃຫ້ກັບທາງເຈົ້າໜ້າທີ່ຕຳຫຼວດແຫ່ງລາຊະອານາຈັກໄທ ຢູ່ທີ່ຂົວມິດຕະພາບລາວໄທແຫ່ງທີ 4 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຊື່ອມຕໍ່ໄປຫາແຂວງຊຽງລາຍຂອງປະເທດໄທ. ຜູ້ຖືກຫາຈຳນວນດັ່ງກ່າວນີ້ແມ່ນຖືກຫາຄະດີສໍ້ໂກງຊັບທາງໂທລະຄົມ ແລະ ການສື່ສານແກ້ງສະແກມເມີ. ການມອບຮັບຜູ້ຖືກຫາໃນຄັ້ງນີ້ແມ່ນປະຕິບັດຕາມທິດຊີ້ນຳຂອງທາງຂັ້ນເທິງ ກໍຄືການຮ່ວມມືກັນລະຫວ່າງທາງເຈົ້າໜ້າທີ່ປ້ອງກັນຄວາມສະຫງົບຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທາງເຈົ້າໜ້າທີ່ຂອງຝ່າຍໄທ ໃນການສະກັດກັ້ນ ແລະ ຕ້ານອາຊະຍາກຳຂ້າມຊາດ, ໂດຍສະເພາະກໍແມ່ນບັນຫາການສໍ້ໂກງຊັບທາງໂທລະຄົມ ແລະ ການລັກລອບເຂົ້າເມືອງໂດຍບໍ່ຖືກຕ້ອງ ທີ່ສ້າງຄວາມບໍ່ສະຫງົບໃຫ້ແກ່ສັງຄົມ. ມາຕໍ່ທີ່ຜົນງານຂອງເຈົ້າໜ້າທີ່ກົມຕຳຫຼວດເສດຖະກິດ, ກົມໃຫຍ່ຕຳຫຼວດ, ເຊິ່ງໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າມ້າງກຸ່ມແກ້ງຕອບແຊັດເວັບພະນັນອອນລາຍ, ເຊິ່ງຈັບໄດ້ທັງໝົດແມ່ນ 67 ຄົນ. ຈົ້າໜ້າທີ່ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດ ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າມ້າງກຸ່ມແກ້ງຕອບແຊັດເວັບພະນັນອອນລາຍຢູ່ທີ່ສອງຈຸດ, ເຊິ່ງແຕ່ລະຈຸດສາມາດກັກຕົວແອດມິນແຊັດພະນັນອອນລາຍນີ້ເປັນຄົນໄທຈຳນວນ 67 ຄົນ, ເປັນຍິງ 36 ຄົນ. ຈຸດທີໜຶ່ງ ບຸກກວດຄົ້ນຕຶກສີ່ຊັ້ນ ຢູ່ທີ່ບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຈົ້າຂອງຕຶກແມ່ນຊື່ນາງ ສຸຊະດາ ໄຊຍະບຸນຊູ ເປັນປະຊາຊົນບ້ານສະພານທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂດຍກຸ່ມຜູ້ຖືກຫາໄດ້ເຊົ່າເປັນບ່ອນເຄື່ອນໄຫວຕອບແຊັດເວັບພະນັນອອນລາຍ. ສຳລັບຈຸດທີສອງ ແມ່ນຢູ່ໂຮງແຮມໂງນຊັບ ຕັ້ງຢູ່ບ້ານດອນນູນ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍພວກຖືກຫາໄດ້ໃຊ້ເປັນບ່ອນພັກເຊົາ. ຜ່ານການກວດຄົ້ນພົບເຫັນອຸປະກອນທີ່ໃຊ້ເຂົ້າໃນການເຄື່ອນໄຫວຕອບແຊັດເວັບພະນັນອອນລາຍ, ມີຄອມພິວເຕີຕັ້ງໂຕະຈຳນວນ 46 ຊຸດ, ໂທລະສັບມືຖື 133 ໜ່ວຍ, ຊຸດໂຕະສີ່ໜ່ວຍຕິດກັນຈຳນວນແປດຊຸດ ແລະ ເຄື່ອງຂອງກາງອື່ນໆອີກຈຳນວນໜຶ່ງ, ເຊິ່ງປັດຈຸບັນເຈົ້າໜ້າທີ່ກຳລັງດຳເນີນການສອບສວນ ແລະ ກຽມສົ່ງຕົວພວກຖືກຫາດັ່ງກ່າວຫັ້ນແມ່ນໃຫ້ກັບທາງໄທຈຳນວນດັ່ງກ່າວຫັ້ນ ເພື່ອໄປດຳເນີນຄະດີ. ທ່ານຜູ້ຊົມ, ສຳລັບປະຊາຊົນທ່ານໃດທີ່ຮູ້ເບາະແສຄົນທີ່ເຄື່ອນໄຫວຜິດກົດໝາຍ, ສາມາດແຈ້ງເຂົ້າໄປທີ່ເພຈຂອງກົມຕຳຫຼວດເສດຖະກິດ ຫຼື ແຈ້ງເຂົ້າໄປທີ່ສາຍດ່ວນ 1533 ໄດ້ຕະຫຼອດເວລາ, ທ່ານຜູ້ຊົມ. ມາເບິ່ງທີ່ຂ່າວທາງແຂວງຜົ້ງສາລີ ໄດ້ສຳເລັດກອງປະຊຸມຄົບຄະນະບໍລິຫານງານພັກແຂວງຜົ້ງສາລີຄັ້ງທີ 3 ສະໄໝທີ 12. ໂດຍການເປັນປະທານຂອງສະຫາຍພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ. ເຂົ້າຮ່ວມມີຮອງເລຂາພັກແຂວງ, ມີບັນດາສະຫາຍຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກ, ພະແນກການ, ອົງການເຂົ້າຮ່ວມ. ໃນຕະຫຼອດໄລຍະດຳເນີນກອງປະຊຸມ, ບັນດາຜູ້ເຂົ້າຮ່ວມໄດ້ມີຄວາມຮັບຜິດຊອບສູງໃນການຄົ້ນຄວ້າ, ປຶກສາຫາລື ແລະ ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ສ້າງສັນຕໍ່ກັບບັນຫາຕ່າງໆທີ່ຍົກຂຶ້ນມາໃນກອງປະຊຸມ, ໂດຍຍົກໃຫ້ເຫັນຜົນສຳເລັດທີ່ຍາດມາໄດ້, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນທີ່ຖອດຖອນໄດ້, ພ້ອມທັງກຳນົດທິດທາງ ແລະ ມາດຕະການ ເພື່ອສຸມໃສ່ນຳພາຊີ້ນຳແກ້ໄຂໃນຕໍ່ໜ້າ, ເຊິ່ງຜ່ານການຕີລາຄາ 6 ເດືອນຜ່ານມາ ໃຫ້ເຫັນວ່າ ບັນດາໜ້າວຽກທີ່ກຳນົດໄວ້ໃນແຜນການໄດ້ຮັບການຈັດຕັ້ງປະຕິບັດ, ບາງວຽກງານສາມາດບັນລຸ ແລະ ລື່ນຄາດໝາຍທີ່ວາງໄວ້. ອັນພົ້ນເດັ່ນແມ່ນສະພາບແນວຄິດຂອງສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າທົ່ວແຂວງ ມີຄວາມອຸ່ນອຽນທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ເອົາໃຈໃສ່ປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍ, ຊີວິດການເປັນຢູ່ຂອງຄອບຄົວ, ພະນັກງານ ແລະ ປະຊາຊົນ ໄດ້ຮັບການພັດທະນາດີຂຶ້ນເລື້ອຍໆ. ສະພາບພາຍໃນແຂວງມີຄວາມສະຫງົບປອດໄພຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍດີ, ເຊິ່ງເປັນເງື່ອນໄຂອັນດີໃຫ້ແກ່ການພັດທະນາແຂວງ. ເສດຖະກິດຂອງແຂວງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ. ກອງບັນຊາການປ້ອງກັນຄວາມສະຫງົບຂອງທາງເມືອງຂວາ ແຂວງຜົ້ງສາລີ ໄດ້ຈັດພິທີຈູດທຳລາຍອາວຸດລ່າເນື້ອ ແລະ ຢາເສບຕິດທີ່ຜິດກົດໝາຍ. ໃນພິທີ ທ່ານພັນໂທ ບຸນໂສດ ໄຊສະຫວັນ ກໍໄດ້ລາຍງານໂດຍຫຍໍ້ການຈັດຕັ້ງປະຕິບັດວຽກງານວິຊາສະເພາະໃນໄລຍະ 6 ເດືອນຜ່ານມາ. ກອງບັນຊາການ ປກສ ເມືອງຂວາ ໄດ້ຈັດຕັ້ງພະນັກງານລົງໂຄສະນາເຜີຍແຜ່ສຶກສາອົບຮົມການເມືອງແນວຄິດ ແລະ ຈັດຕັ້ງເຜີຍແຜ່ເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ບັນດາເອກະສານ, ນິຕິກຳ, ມະຕິຄຳສັ່ງຂອງຂັ້ນເທິງໃຫ້ພົນລະເມືອງພາຍໃນເທດສະບານ ແລະ ເກົ້າກຸ່ມບ້ານ ສຳເລັດຜົນເປັນຢ່າງດີ. ໂດຍຄວາມຮັບຜິດຊອບສູງ, ພ້ອມທັງສາມາດທ້ອນໂຮມອາວຸດລ່າເນື້ອ ແລະ ເຄື່ອງທີ່ຜິດກົດໝາຍໄດ້ສຳເລັດແລ້ວຕົວຈິງໃນຈຳນວນເກົ້າກຸ່ມບ້ານ. ມີຈຳນວນອາວຸດປະເພດປືນແກັບ 252 ກະບອກ ແລະ ຢາເສບຕິດປະເພດຢາບ້າ 22 ເມັດ, ເຮໂຣອິນໜຶ່ງຖົງນ້ອຍ, ຢາສູບໄຟຟ້າ 13 ຫຼອດ, ນ້ຳຢາຫົວເຊື້ອ, ນ້ຳກະທ່ອມ 34 ກ່ອງ, ໃບກະທ່ອມແຫ້ງໜຶ່ງຖົງ ແລະ ເຄື່ອງສັດປ່າໜຶ່ງເຄື່ອງ. ຈຸດປະສົງເພື່ອສະແດງໃຫ້ເຫັນເຖິງຄວາມເດັດຂາດໃນການສະກັດກັ້ນ ແລະ ຕ້ານຢາເສບຕິດທີ່ສົ່ງຜົນຮ້າຍຕໍ່ການພັດທະນາຊັບພະຍາກອນມະນຸດ ແລະ ຄວາມໝັ້ນຄົງຂອງສັງຄົມ. ໜ່ວຍພັກຫ້ອງການຍຸຕິທຳເມືອງນາໝໍ້ ແຂວງອຸດົມໄຊ ດຳເນີນກອງປະຊຸມໃຫຍ່ຄັ້ງທີ 7 ຂອງຕົນຂຶ້ນຢ່າງເປັນທາງການ. ໃນກອງປະຊຸມໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ ເຊິ່ງໄລຍະ 5 ປີຜ່ານມາ, ຄະນະໜ່ວຍພັກໄດ້ເປັນເຈົ້າການໃນການສຶກສາອົບຮົມການເມືອງແນວຄິດ, ໂດຍການຊຸກຍູ້ພະນັກງານສະມາຊິກພັກພາຍໃນຄວາມຮັບຜິດຊອບຂອງຕົນເຂົ້າຮ່ວມການຈັດຕັ້ງປະຕິບັດເຊື່ອມຊຶມແນວທາງນະໂຍບາຍ, ກົດລະບຽບຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງ ແລະ ຜົນສຳເລັດກອງປະຊຸມໃຫຍ່ຂອງສູນກາງພັກ, ຂອງແຂວງ ແລະ ຂອງເມືອງ, ເຂົ້າຮ່ວມພິທີປາຖະກະຖາເລົ່າມູນເຊື້ອວັນສຳຄັນຕ່າງໆຂອງພັກຂອງຊາດ, ເຊິ່ງສາມາດເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນຮັບຮູ້, ເຂົ້າໃຈ ແລະ ມີຄວາມໜັກແໜ້ນ, ມີຄວາມຈົງຮັກພັກດີຕໍ່ອຸດົມການສັງຄົມນິຍົມ, ມີຄວາມເປັນເອກະພາບສູງຕໍ່ແນວທາງນະໂຍບາຍຂອງພັກ, ລັດຖະທຳມະນູນ ແລະ ກົດໝາຍຂອງລັດ, ມີຫຼັກໝັ້ນມິດສັດຕູຢ່າງຈະແຈ້ງ, ບໍ່ຫວັ່ນໄຫວຄອນແຄນຕໍ່ກັບສະພາບການຕ່າງໆທີ່ເກີດຂຶ້ນໃນພາກພື້ນ ແລະ ສາກົນ, ເວົ້າລວມເວົ້າສະເພາະແມ່ນພາຍໃນເມືອງເຮົາ. ຕະຫຼອດໄລຍະຜ່ານມາ, ຄະນະໜ່ວຍພັກພວກເຮົາໄດ້ເອົາໃຈໃສ່ ແລະ ຖືສຳຄັນວຽກງານປັບປຸງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ ຫ້າດ້ານ ຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນການນຳພາ ແລະ ການນຳພາປະຕິບັດໜ້າທີ່ການເມືອງ, ໂດຍຖືເອົາການຮ່ວມຊີວິດປະຈຳເດືອນ, ການດຳເນີນຊີວິດການເມືອງຕິດພັນກັບການປະເມີນໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ແຕ່ລະປີເປັນປົກກະຕິ, ເຊິ່ງສາມາດເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນພາຍໃນໜ່ວຍພັກ ມີແນວຄິດໜັກແໜ້ນ, ເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ ແລະ ປະຕິບັດຄຳສັ່ງ, ລະບຽບກົດໝາຍຂອງລັດໄດ້ດີພໍສົມຄວນ, ເຊິ່ງສະແດງອອກບໍ່ມີສະມາຊິກພັກ, ພະນັກງານລັດຖະກອນສະຫາຍໃດທີ່ເສຍທາດຂາດຄຸນໃນໄລຍະຜ່ານມາ ແລະ ຍັງສາມາດຢັ້ງຢືນເປັນໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ປະຈຳທຸກໆປີ. ໃນໂອກາດນີ້, ກອງປະຊຸມໄດ້ຜ່ານມາດຕະຖານເງື່ອນໄຂຂອງຄະນະໜ່ວຍພັກຊຸດໃໝ່ ແລະ ໄດ້ຮັບຮອງຄະນະໜ່ວຍພັກຊຸດໃໝ່ຈຳນວນສອງສະຫາຍຍິງ ສູນສະຫາຍ ຄື ຮັບຮອງເອົາສະຫາຍ ຄຳໄຊ ໄຊຍະລາດ ເປັນເລຂາໜ່ວຍພັກຫ້ອງການຍຸຕິທຳເມືອງ ແລະ ຮັບຮອງເອົາສະຫາຍ ບຸນທຳ ສິລະປະໄສ ເປັນຮອງເລຂາໜ່ວຍພັກ, ພ້ອມຮັບຟັງການມີຄຳເຫັນໂອ້ລົມຂອງສະຫາຍ ຄຳຈັນ ເລົາຈີເບັງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງນາໝໍ້ ໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຜົນສຳເລັດໄລຍະ 5 ປີຜ່ານມາ ແລະ ເນັ້ນໜັກໃຫ້ສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ໜັກແໜ້ນ, ປັບປຸງແບບແຜນວິທີນຳພາວິທີເຮັດວຽກໃຫ້ດີຂຶ້ນກວ່າເກົ່າ, ເສີມຂະຫຍາຍຄວາມສາມັກຄີໃຫ້ໜັກແໜ້ນ, ປະຕິບັດວຽກງານຕາມຫຼັກການລວມສູນປະຊາທິປະໄຕ, ເຫັນດີເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບ, ພ້ອມກັນຈັດຕັ້ງປະຕິບັດວຽກງານການເມືອງ ແລະ ວຽກງານວິຊາສະເພາະໃນຄວາມຮັບຜິດຊອບໃຫ້ມີຜົນສຳເລັດ, ມີການກວດກາຕິດຕາມປະເມີນ ແລະ ເປັນເຈົ້າການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມທີ່ວາງໄວ້ໃຫ້ປາກົດຜົນເປັນຈິງ. ພະແນກຍຸຕິທຳແຂວງຊຽງຂວາງໄດ້ຈັດພິທີປະກາດແຕ່ງຕັ້ງຮອງຫົວໜ້າພະແນກຍຸຕິທຳແຂວງຄົນໃໝ່ຂຶ້ນຢ່າງເປັນທາງການ. ທ່ານ ຄຳໄຊ ບຸນເພັດ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງສະບັບເລກທີ 88 ລົງວັນທີ 17 ມິຖຸນາ 2026 ວ່າດ້ວຍການຍົກຍ້າຍສະຫາຍ ສາຍຄຳ ສໍບຸດສຸວົງ ຮອງປະທານສະຫະພັນກຳມະບານແຂວງ ໄປຮັບໜ້າທີ່ໃໝ່ຢູ່ພະແນກຍຸຕິທຳແຂວງ ແລະ ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງຊຽງຂວາງ ສະບັບເລກທີ 1288 ລົງວັນທີ 22 ມິຖຸນາ 2026 ວ່າດ້ວຍການແຕ່ງຕັ້ງທ່ານ ສາຍຄຳ ສໍບຸດສຸວົງ ເປັນຮອງຫົວໜ້າພະແນກຍຸຕິທຳແຂວງຊຽງຂວາງຜູ້ໃໝ່. ຈາກນັ້ນກໍໄດ້ມີພິທີມອບຮັບຂໍ້ຕົກລົງຢ່າງເປັນທາງການ ໂດຍໃຫ້ກຽດມອບຂອງທ່ານນາງ ປວງພະຈັນ ມຸນທະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ. ໂອກາດດັ່ງກ່າວ, ທ່ານນາງ ພວງພະຈັນ ມຸນທະວົງ ໄດ້ໃຫ້ກຽດໂອ້ລົມ ແລະ ມີຄຳເຫັນທິດຊີ້ນຳ, ເຊິ່ງທ່ານໄດ້ເນັ້ນໜັກຫຼາຍບັນຫາ ເປັນຕົ້ນແມ່ນ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານລັດຖະກອນເປັນປະຈຳ, ຍົກສູງຄວາມຮັບຜິດຊອບ, ຄຸນສົມບັດຮັກຊາດ, ມີຈັນຍາບັນໃນອາຊີບ, ເຊື່ອມຊຶມ ແລະ ປະຕິບັດແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນຄະນະພັກ, ຄະນະພະແນກ ແລະ ພະນັກງານທັງໝົດ, ປະຕິບັດຫຼັກການນຳພາເປັນໝູ່ຄະນະ, ບຸກຄົນຮັບຜິດຊອບ, ເຮັດວຽກເປັນທີມ, ຊ່ວຍເຫຼືອເບິ່ງແຍງ ແລະ ແບ່ງງານໃຫ້ຈະແຈ້ງ, ເອົາໃຈໃສ່ຍົກສູງຄຸນນະພາບການບໍລິການດ້ານຍຸຕິທຳ, ການເຜີຍແຜ່ໂຄສະນາກົດໝາຍໃຫ້ສັງຄົມຮັບຮູ້ຢ່າງກວ້າງຂວາງ, ການແກ້ໄຂຂໍ້ຂັດແຍ່ງຢູ່ຂັ້ນກຸ່ມ, ບ້ານ ແລະ ການຄຸ້ມຄອງວຽກງານຍຸຕິທຳໃຫ້ມີຄວາມຍຸຕິທຳ, ໂປ່ງໃສ ແລະ ສັກສິດ, ໃຫ້ຮີບຮ້ອນສຶກສາຮຽນຮູ້ວຽກງານໃນຕຳແໜ່ງໃໝ່, ເຂົ້າຮ່ວມກັບຄະນະພະແນກຢ່າງກົມກຽວ, ປັບຕົວເຂົ້າກັບວຽກງານຕົວຈິງ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ແລະ ນຳພາຊີ້ນຳວຽກງານທີ່ໄດ້ຮັບມອບໝາຍໃຫ້ມີຜົນງານໃໝ່ໃຫຍ່ຫຼວງກວ່າເກົ່າ. ຊາວພຸດທະສາສະນິກະຊົນໄດ້ຮ່ວມບຸນຜ້າປ່າສາມັກຄີ ເພື່ອເປັນການສົມທົບທຶນໃນການສ້າງຫໍທຳມະສະພາແຂວງຫຼວງພະບາງ. ພິທີແຫ່ຜ້າປ່າເລີ່ມແຕ່ໜ້າວັດແສນ ຫາວັດຊຽງທອງ ນະຄອນຫຼວງພະບາງ. ໃນພິທີບຸນດັ່ງກ່າວ, ທາງຝ່າຍຄະນະສົງ ມີສາທຸຍາຍ ອ່ອນແກ້ວ ກິດຕິພັດໂທ ປະທານອົງການພຸດທະສາສະໜາສຳພັນລາວ ແຂວງຫຼວງພະບາງ ພ້ອມທັງຄະນະສົງພາຍໃນແຂວງຫຼວງພະບາງ, ສ່ວນຝ່າຍຄາລະວາດ ນຳໂດຍທ່ານ ສົມສະຫວາດ ເລັ່ງສະຫວັດ ອະດີດການນຳຂັ້ນສູງຂອງພັກລັດ ແລະ ປະທານຝ່າຍຄາລະວາດໂຄງການກໍ່ສ້າງຫໍທຳມະສະພາ, ພ້ອມດ້ວຍທ່ານນາງ ບົວສີ ສີສຸລາດ ແລະ ຄອບຄົວ, ທ່ານນາງ ແສງເດືອນ ຫຼ້າຈັນທະບູນ ອະດີດລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ບຸນເຫຼືອມ ມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຫຼວງພະບາງ ພ້ອມດ້ວຍການນຳຂັ້ນແຂວງ ແລະ ນະຄອນຫຼວງພະບາງເຂົ້າຮ່ວມ. ພາຍໃນງານໄດ້ມີການຖວາຍກອງຜ້າປ່າສາມັກຄີ ເພື່ອສົມທົບທຶນກໍ່ສ້າງຫໍທຳມະສະພາ, ພ້ອມທັງຖວາຍໜັງສືພະໄຕປິດົກ ເພື່ອປະດິດສະຖານໄວ້ໃນພະອາລາມ ເປັນສົມບັດຂອງພຸດທະສາສະໜາ ແລະ ເປັນແຫຼ່ງສຶກສາຄົ້ນຄວ້າພະທຳວິໄນ. ໃນໂອກາດນີ້, ອົງການພຸດທະສາສະໜາສຳພັນລາວແຂວງຫຼວງພະບາງ, ຊາວພຸດທະສາສະນິກະຊົນທັງພາຍໃນ ແລະ ຕ່າງແຂວງ ເຂົ້າຮ່ວມຂະບວນແຫ່ຜ້າປ່າສາມັກຄີ, ຮ່ວມອະນຸໂມທະນາບຸນ ແລະ ປະກອບສ່ວນບໍລິຈາກປັດໄຈເພື່ອສົມທົບທຶນກໍ່ສ້າງຫໍທຳມະສະພາໃຫ້ສຳເລັດຕາມເປົ້າໝາຍ, ທັງເປັນການຮ່ວມສືບສານ ແລະ ທະນຸບຳລຸງພຸດທະສາສະໜາໃຫ້ຄົງຢູ່ຄູ່ກັບສັງຄົມລາວຕະຫຼອດໄປ. ໄດ້ມີພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ພະນັກງານ ແລະ ຜູ້ປະກອບການທຸລະກິດທີ່ຂຶ້ນກັບສະພາການຄ້າ ແລະ ອຸດສາຫະກຳແຂວງຄຳມ່ວນ. ໃຫ້ກຽດປະດັບຫຼຽນໃນຄັ້ງນີ້ ໂດຍທ່ານ ໝັ້ນຍືນ ຄິດສະໝອນ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດ, ອີງຕາມລັດຖະດຳລັດຂອງປະທານປະເທດ 324/ປປທ ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາ ສປປ ລາວ ວັນທີ 2 ທັນວາ 1975 ຫາ 2 ທັນວາ 2025 ແລະ ອີງຕາມມາດຕາ 68 ຂໍ້ 11 ຂອງລັດຖະທຳມະນູນແຫ່ງ ສປປ ລາວ ສະບັບເລກທີ 77/ສພຊ ລົງວັນທີ 20 ມີນາ 2025. ສຳລັບແຂວງຄຳມ່ວນ, ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ທີ່ໄດ້ຮັບການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາ ສປປ ລາວ ວັນທີ 2 ທັນວາ 1975 ຫາ 2 ທັນວາ 2025 ທັງໝົດ 4,823 ທ່ານ, ຍິງ 1,016 ທ່ານ. ສ່ວນສະພາການຄ້າ ແລະ ອຸດສາຫະກຳແຂວງຄຳມ່ວນ ປະກອບມີຜູ້ທີ່ມີຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາ ແລະ ໄດ້ຮັບການປະດັບຫຼຽນກາລະນຶກ 50 ປີ ມີຈຳນວນ 68 ທ່ານ, ຍິງຈຳນວນ 18 ທ່ານ. ການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາ ສປປ ລາວ ໃນຄັ້ງນີ້ ຖືເປັນການຍົກຍ້ອງຊົມເຊີຍ ແລະ ຈົດຈຳບຸນຄຸນອັນລົ້ນເຫຼືອຂອງພະນັກງານລັດຖະກອນ ພ້ອມດ້ວຍເອກະຊົນ ທີ່ໄດ້ອຸທິດເຫື່ອແຮງສະຕິປັນຍາ ແລະ ທຶນຮອນເຂົ້າໃນການປະກອບສ່ວນພັດທະນາແຂວງຄຳມ່ວນ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ໂອກາດດຽວກັນ, ພິທີຍັງໄດ້ສະຫຼຸບຕີລາຄາຜົນງານການເຄື່ອນໄຫວຂອງສະພາການຄ້າ ແລະ ອຸດສາຫະກຳແຂວງຄຳມ່ວນ ໃນໄລຍະຜ່ານມາ ທີ່ໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວໃນແຕ່ລະດ້ານ, ຕະຫຼອດເຖິງດ້ານດີ, ດ້ານຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງພາກທິດທາງແຜນການ ແລະ ຂໍ້ສະເໜີຈຳນວນໜຶ່ງ. ສະພາການຄ້າ ແລະ ອຸດສາຫະກຳແຂວງຄຳມ່ວນ ແມ່ນອົງການຈັດຕັ້ງທາງສັງຄົມຂອງພາກທຸລະກິດ ທີ່ໄດ້ຮັບການອະນຸມັດສ້າງຕັ້ງຂຶ້ນໂດຍອົງການປົກຄອງແຂວງ ເພື່ອເປັນຂົວຕໍ່ລະຫວ່າງພາກລັດ ແລະ ພາກທຸລະກິດ, ມີພາລະບົດບາດເປັນຕົວແທນໃຫ້ແກ່ຜູ້ໃຊ້ແຮງງານ, ສະມາຄົມເສດຖະກິດ, ກຸ່ມທຸລະກິດ, ສະຫະກອນ, ກຸ່ມຜູ້ປະກອບການທຸລະກິດອິດສະຫຼະ ແລະ ຫົວໜ່ວຍທຸລະກິດທີ່ສ້າງຕັ້ງ ແລະ ເຄື່ອນໄຫວຖືກຕ້ອງຕາມກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການປຸກລະດົມຂົນຂວາຍ, ສຶກສາອົບຮົມ, ນຳພາ, ຈັດຕັ້ງ, ເຕົ້າໂຮມນັກທຸລະກິດ ເພື່ອສົ່ງເສີມການດຳເນີນທຸລະກິດ, ການຄ້າ, ອຸດສາຫະກຳ, ຫັດຖະກຳ, ກະສິກຳ, ການເງິນ ແລະ ການບໍລິການ, ລວມທັງປົກປ້ອງສິດຜົນປະໂຫຍດອັນຊອບທຳຂອງວິສາຫະກິດ ທີ່ເຄື່ອນໄຫວທຸລະກິດຖືກຕ້ອງຕາມລະບຽບກົດໝາຍພິເສດ ເພື່ອເປັນທິດທາງໃນການສືບຕໍ່ຈັດຕັ້ງປະຕິບັດວຽກງານໃຫ້ໄດ້ຮັບຜົນສຳເລັດທີ່ດີ ແລະ ມີຜົນງານອັນພົ້ນເດັ່ນໃນອະນາຄົດ. ບັນດາທ່ານທີ່ເຂົ້າຮ່ວມຍັງໄດ້ຮັບຟັງການມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຈາກຮອງປະທານຄະນະກຳມະການປົກຄອງແຂວງຄຳມ່ວນຕື່ມອີກ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວເຊົ້າໃນມື້ນີ້ ໂຄສົກພ້ອມກັບທີມຂ່າວລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.